ເອົາ ຈັກໜ້ອຍກະຊິມາເອີ້ນຊາວບ້ານພີ່ນ້ອງເຮົາຢູ່ເຂດຊົນນະບົດ ມາເອົາເຄື່ອງຜູ້ໃຫຍ່ໃຈດີຝາກຝັ່ງໄທທຸກຄົນ ໃຫ້ສະພານບຸນນຳກັນເນາະ. ອັນນີ້ຄືວ່າທີມງານເຮົາ. ເອົາ ສະບາຍດີອ້າຍ. ສະບາຍດີທຸກຄົນ ສະບາຍດີເດີ ສະບາຍດີ ໂດຍ FC ບ່າວທອງເພັດ. ມື້ນີ້ເຮົາກະໄປສະພານບຸນຄືເກົ່າ ມື້ທີສອງທຸກຄົນ. ໂດຍ. ມື້ວານນີ້ເຮົາໄປສະພານບຸນມັນບໍ່ເບິດພີ່ນ້ອງ ເພາະວ່າ ແມ່ນ ອາກາດມັນກະຊິຄ່ຳແດ່. ມື້ນີ້ກະເປັນ ໂດຍ ມື້ທີສອງ ຈັ່ງໃດກະໄປຕິດຕາມຮັບຊົມນຳກັນ ພີ່ນ້ອງໄປທຳບຸນນຳກັນເດີທຸກຄົນ. ໂດຍ. ເອົາ ສາວສຸກ. ສະບາຍດີທຸກຄົນ ມື້ນີ້ເຮົາກະມາແຈກເສື້ອຜ້າກັບທີມງານເຮົາສາມຄົນເນາະ. ໂດຍ. ອັນນີ້ກະກັບບ່າວເພັດເດີທຸກຄົນ. ໂດຍ. ເອົາທຸກຄົນ ຕອນມື້ນີ້ກະເຮົາກະມາແຈກເສື້ອຜ້ານຳກັນເດີທຸກຄົນ ມາສຳພາດບຸນກັບທີມງານເຮົາສາມຄົນ ບ່າວເພັດ ບ່າວບຸນຕາທຸກຄົນ. ຕອນນີ້ກະຊາວບ້ານໄດ້ຫຼາຍເລີຍທຸກຄົນ. ກະຊິມາແຈກແປງສີຟັນໃຫ້ເດັກໆກ່ອນທຸກຄົນ ແລ້ວກະຫຼັງຈາກນັ້ນກໍຄືໃຫ້ຜູ້ໃຫຍ່ມາເອົາເຄື່ອງ. ອັນນີ້ກໍຄືເປັນເດັກໆ ກໍຄືເດັກໆກໍບໍ່ມີເຄື່ອງນ້ອຍເນາະ ທີມງານເຮົາເນາະ. ໂດຍ. ດຽວບ່າວບຸນຕາກໍຊິຈ່າຍໃຫ້ເຂົາເຈົ້າພອຍກັບນັ້ນກ່ອນ. ສະບູມັນເບິດແລ້ວທຸກຄົນເດ້ ຍັງເຫຼືອແຕ່ພອຍພີ່ນ້ອງ ກໍເລີຍກະຊິມາແບ່ງໃຫ້ເຂົາເຈົ້າແດ່. ໂອ້ຍ ເຈົ້າເອີຍ ເຈົ້າຖືກແຖວກັນບໍ່? ຂອບໃຈເລີຍ ໄປແລ້ວຂອບໃຈເລີຍ ນັກໄຫ້ເດີ. ໃຈເດີ. ເພິ່ນເປັນສະພານເລີຍ. ໄປບຸນ ມາບຸນ. ໂອ້ ສະບານຫຼາຍເດີທຸກຄົນ ສະບານ. ອັນນີ້ຕະແຫຼະ ຕະແຫຼະ ຕະແຫຼະ ນວດແຖວ ນວດຕະແຫຼະລະ. ອອກແຖວຕ່າງໆ ອັນນີ້ອອກຕ່າງໆ ອອກຕ່າງ ອອກຕ່າງ ຕະກອດແຖວ ເຕີລາ ໂກ ໂກ ນາເດະ ເບີນາ ອອກໃນ. ເອົາ ທຸກຄົນ ຕອນນີ້ທີມງານເຮົາ ອ້າຍບຸນຕາກໍມາແຈກພອຍໃຫ້ເດັກໆ ໃຫ້ເດັກໆ ຢູ່ເຂດຊົນນະບົດບ້ານຂຸນສີ ທີ່ຜູ້ໃຫຍ່ໃຈດີຝາກເຄື່ອງຝັ່ງໄທເນາະ. ມື້ນີ້ໄປສະພານບຸນກັບທີມງານເຮົາທຸກຄົນ ຫຼາຍໆຄົນ ຊາວບ້ານເຮົາຢູ່ເຂດຊົນນະບົດບ້ານຂຸນສີ ເມືອງໜອງແຂວງສະຫວັນນະເຂດ. ຕອນນີ້ກໍແຈກພວກເດັກໆກ່ອນເນາະ. ເອົາ ທຸກຄົນ ຕອນນີ້ກະບ່າວບຸນຕາກະຊິມາແຈກແປງສີຟັນ ແລ້ວກະສະບູເບິດແລ້ວ. ຕອນນີ້ບ່າວບຸນຕາກະຊິໃຫ້ທີມງານໄປແຈກນຳກັນທຸກຄົນ. ນີ້ເປັນເສື້ອຜ້າພີ່ນ້ອງ ບໍ່ງາມເຮົາກໍບໍ່ຮູ້ຄືກັນພີ່ນ້ອງ ມີແຕ່ເຄື່ອງພະອາຈານຈາກປະເທດໄທ ຈັງຫວັດກາລະສິນຝາກມາ. ຈັ່ງໃດກະເຮົາຊິໃຫ້ທີມງານມາແຈກຊາວບ້ານແລ້ວທຸກຄົນ. ໂດຍ. ປ້າ ສາມໝູ່ບ້ານຄົນຫຼາຍເດີທຸກຄົນ. ຄັກຕານົກກະຍອງກິນນະ. ເອົາ ທຸກຄົນ ຕອນນີ້ເຮົາກະຊິໃຫ້ສາວສຸກກະສະພານບຸນນຳກັນທຸກຄົນ. ຈ່າຍມາກະຊິຊາຍໄວ້. ອອດແນວໄວ້ກໍເປະເຫຼືອຕະກີ້ນີ້ ຈ່າຍລະ ມາກະຢໍ ໂຊກ. ໂອ້ ສາບານມາລາເດ້ທຸກຄົນເດ້. ອ້າວ ປ່ຽນຊ່ອງເລີຍ ປ່ຽນຊ່ອງ. ບໍ່ໄດ້ເອີຍ ໄມ້ກີກລັກເອີຍ ໄມ້. ຈ່າຍ ຈ່າຍບໍ່ຢໍເລີຍສຸກເອີຍ. ໂອ້ຍ ບໍ່ຢໍເລີຍກ່ອນ ກະແລະກະໄປເຕະໃສ່. ອັນນີ້ຄືສາວໝູ່ບ້ານເດີທຸກຄົນ ສາວໝູ່ບ້ານກະມາຫຼາຍໆຄົນພີ່ນ້ອງ ເຂົາເຈົ້າກະດີໃຈຫຼາຍທຸກຄົນເດ້ ເພາະວ່າໄດ້ເສື້ອຜ້າພີ່ນ້ອງ ເຫັນບໍ່ທຸກຄົນ. ເອັດ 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 ເຕະໂອນ ເຕະໂອນນີ້ເກ ເຕະເຮົາ ເຕະຢໍເກ ເອີ. ໂອນບາດເລີຍ ຢອກເກນາຍ ໂອນຊະ ໂອນເລີຍ ໂອນບາດເລີຍ ໂອນເລີຍ ເອີ ໂອນຊະກະກີເລີຍ. ເອົາມາຈ່າຍເລີຍສາວສຸກ. ອັນໃນໃບເນີ ອັນກະແລະກະແປະ ອັນກະແລະກະຕະເຕະໃສ່ ທີ່ນະໂອນລະກະເປະເຫຼືອ. ຢ່າປະ. ຂອງເຮົາ ນາງໄກນະ ນາຍເອັດລະນີ້ ສຸກ ເອັນໂອນລະກັນໄດສຸກ. ເອົາ ຊິໃຫ້ ມື້ນີ້ກະຊາວບ້ານກະມາຫຼາຍໆເລີຍທຸກຄົນເອີຍ ເພາະວ່າບຳຕາແຈກມາກະຫຼາຍໆໝູ່ບ້ານທຸກຄົນ. ເຄື່ອງບໍ່ພໍເນາະ ເຄື່ອງບໍ່ພໍທຸກຄົນ. ໂຕຍນຳຄືນີ້ນະ ຮະ ໂຕຍນີ້ກໍໄດ້ຈູໄດ້ ໃນໂຕຍ ໂຕຍສຸກກະໃນ ໂຕຍສຸກ ເອີ ສຸກອ່ອນເອີຍລະ ໝົດອັນສຸກ ໝົດອັນໂຕຍນີ້. ເປັນຈັ່ງໃດ ເບິດເລີຍບໍ່? ເບິດເນາະ. ໂອ້ ເຄື່ອງບໍ່ພໍທຸກຄົນເອີຍ ເພາະວ່າເຮົາກໍແຈກຫຼາຍເທື່ອພີ່ນ້ອງເອີຍ ໃນໝູ່ບ້ານນີ້ທຸກຄົນ ເຫັນບໍ່ ຊາວບ້ານກໍມາຫຼາຍໆຄົນ. ບັນຍາກາດຍາມຕອນເຊົ້າໆ ພີ່ນ້ອງ ເປັນຈັ່ງໃດມື້ນີ້ ດີໃຈບໍ່? ດີໃຈຫຼາຍທີ່ ດີໃຈເນາະ ຄັ້ງແລກ ໄດ້ທຳບຸນ. ເອົາ ທຸກຄົນ ອັນນີ້ກໍທີມງານເຮົາເດີທຸກຄົນ. ແຕ່ວ່າເຄື່ອງບໍ່ພໍເນາະ. ແມ່ນ ບໍ່ພໍ ຄົນມັນຫຼາຍ ມັນຫຼາຍພີ່ນ້ອງເຮົາ ບໍ່ເປັນຫຍັງ. ເອົາ ທຸກຄົນ ຕອນນີ້ກະບັນຍາກາດຕອນເຊົ້າ ຫຼັງຈາກຈ່າຍເຄື່ອງເນາະ ມາສະພານບຸນໃຫ້ພີ່ນ້ອງຢູ່ເຂດຊົນນະບົດບ້ານຄູນສີ ກັບທີມງານເຮົາ ອ້າຍບຸນຕາ ແລ້ວກະຍັງ ຕອນນີ້ເພິ່ນກະໄດ້ເຄື່ອງແລ້ວ ແຕ່ບໍ່ຄົບ ທຸກຄົນ ຂໍໂທດຂໍອະໄພເນາະ ທີ່ວ່າຄົນມັນຫຼາຍ ພີ່ນ້ອງເຮົາມື້ນີ້ຕອນເຊົ້າມາຮ່ວມງານນຳກັນ ທີ່ມາເອົາເຄື່ອງທຸກຄົນ. ອັນນີ້ຄືວ່າຢູ່ເຂດຊົນນະບົດ ບ້ານຄູນສີ ເມືອງໜອງ ແຂວງສະຫວັນນະເຂດ ທຸກຄົນ. ເອົາ ສະບາຍດີ ອ້າຍບຸນຕາ ມື້ນີ້ເຮົາຊິມາຖ່າຍຢູ່ບ້ານເຮົາ. ສະບາຍດີທຸກຄົນ ສະບາຍດີເດີ ສະບາຍດີ FC ທຸກຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້. ມື້ນີ້ເຮົາກະໄດ້ພໍສາມໝູ່ບ້ານເນາະ ເຂົາເຈົ້າກະຊິກຽມເຮັດງານແຕ່ງງານເນາະ. ແມ່ນ. ໃນຊົນນະບົດໝູ່ບ້ານນ້ອງບໍ່? ແມ່ນແຫຼະ. ອັນນີ້ຄືເປັນໝູ່ບ້ານປະຊາຕຽນເນາະ. ໂດຍ ແມ່ນ ບ້ານປະຊາຕຽນ. ໝູ່ບ້ານປະຊາຕຽນ ໝູ່ບ້ານເຈົ້າບ່າວໄປສົ່ງເຈົ້າສາວທີ່ເຮືອນໃຫ້ພໍ່ໃຫ້ແມ່. ໂດຍ. ອໍ ສະແດງວ່າເປັນງານແຕ່ງໃຫຍ່ຄັ້ງທີສອງ. ແມ່ນ. ອໍ ຈັ່ງໃດກະພາ FC ໄດ້ຮັບຊົມປະເພນີບ້ານນີ້ທຸກຄົນ. ໂດຍ ທີ 12 ຂອງ 14 ຊຸມເຜົ່າມັງກອງ ງານແຕ່ງງານຊົນນະບົດລາວ ຊຸມເຜົ່າບຣູມັງກອງ. ຈັ່ງໃດກະຕິດຕາມຊົມນຳກັນເດີພີ່ນ້ອງ. ໂດຍ ອັນນີ້ຄືວ່າບ້ານປະຊາຕຽນ ມາບ້ານຊົນນະບົດບ້ານຄູນສີ ເມືອງໜອງ ແຂວງສະຫວັນນະເຂດ. ເບິ່ງ ອັນນີ້ກະກຳລັງຊິມາເວົ້າຄາດອງທຸກຄົນ ຈັກໜ້ອຍຈຶ່ງມາເຂົ້າຢູ່ບ້ານ ເຂົ້າຢູ່ເຮືອນເຈົ້າສາວ. ນີ້ຄືວ່າບ້ານເຈົ້າບ່າວມາບ້ານເຈົ້າສາວທຸກຄົນຕອນນີ້ເນາະ. ຫຼາຍໆຄົນແບບວ່າ ຍັງລໍຖ້າເນາະ. ອັນນີ້ຄືວ່າຍັງລໍຖ້າ ຍັງເວົ້າເລື່ອງຮີດຄອງເນາະ ເວົ້າເລື່ອງເງິນຄຳທຸກຄົນ. ອັນນີ້ຄືວ່າບ້ານເຈົ້າບ່າວ ແລ້ວກໍມາຮອດບ້ານເຈົ້າສາວແລ້ວ ຈັກໜ້ອຍຈຶ່ງເຂົ້າຮອດເຮືອນເນາະທຸກຄົນ. ບ້ານປະຊາຕຽນມາດອງບ້ານຄູນສີມື້ນີ້. ຊື່ວ່າຈັ່ງໃດໝູ່ເຈົ້ານີ້? ປີນີ້ກໍຄືຄ່າດອງ 15 ລ້ານເດ້ນ້ອງເດີ ຢ່າເອົາຫຼາຍເດີ. ເອົາ ທຸກຄົນເອີຍ ອັນນີ້ກໍຄືເຂົາເຈົ້າຍັງລໍຖ້າ ບໍ່ວ່າຊິເປັນເຖົ້າແກ່ພີ່ນ້ອງ ຫຼືວ່າໝໍຊື່ ເຂົາເຈົ້າຍັງຊິເວົ້າຄ່າສິນສອດທີ 12 ຂອງ 14 ຂອງທຸກຄົນ ແລ້ວກໍຈຶ່ງເຂົ້າໄດ້ຢູ່ເຮືອນອີ່ພໍ່ອີ່ແມ່. ມື້ນີ້ທາງເຮືອນອີ່ພໍ່ອີ່ແມ່ ເຂົາເຈົ້າກໍຊິກຽມເຂົ້າຕົ້ມ ກ້ວຍ ພີ່ນ້ອງ ເພື່ອຕ້ອນຮັບລູກສາວຂອງເພິ່ນມາຢ້ຽມມາຢາມອີ່ພໍ່ອີ່ແມ່ ເປັນຕາມປະເພນີບ້ານເຮົາເດີທຸກຄົນ. ອັນນີ້ຄືເຈົ້າສາວເຈົ້າບ່າວເພິ່ນໜີກອງໄປແລ້ວທຸກຄົນ. ເຈົ້າບ່າວນີ້ຫຼໍ່ເນາະ ເນາະ ສາວສຸກເນາະ. ແມ່ນ ເຈົ້າບ່າວນີ້ຫຼໍ່ດີນະ ເຈົ້າບ່າວເດ້. ເຈົ້າສາວກໍງາມ ເຈົ້າບ່າວກໍຫຼໍ່. ໂອ້ຍ ພີ່ນ້ອງເອີຍ ເອົາ ພີ່ນ້ອງ ອັນນີ້ຄືຊາວບ້ານປະຊາຕຽນພີ່ນ້ອງ ເຂົາເຈົ້າກໍມາຫຼາຍໆຄົນເດ້ ບໍ່ວ່າຊິເປັນອີ່ພໍ່ອີ່ແມ່ມາສົ່ງເບິດພີ່ນ້ອງ ເປັນຕາມປະເພນີບ້ານເຮົາເດີທຸກຄົນ. ເອົາ ທຸກຄົນ ຫຼັງຈາກໄປສົ່ງເຈົ້າບ່າວເຈົ້າສາວຮອດເຮືອນແຕ່ງງານກັນມື້ນີ້ ແລ້ວກະຖ່າຍຕາມຮີດຄອງປະເພນີທີ່ຂຶ້ນເຮືອນບໍ່ ຫຼືວ່າຖ້າກຳລັງລົມກັນຈັ່ງໃດເນາະ ກະປະມານນີ້ແຫຼະ. ຄລິບນີ້ຢ່າລືມຝາກກົດໄລ ກົດແຊ ກົດຕິດຕາມຄລິບຕອນຕໍ່ໄປ. ຄລິບນີ້ກໍຊິຈົບໄວ້ນີ້ກ່ອນທຸກຄົນ. ບາຍບາຍ ເຈີກັນຄລິບໜ້າເດີ. ຢ່າລືມສົ່ງຟັງເດີ. ບາຍບາຍ.